ມື້ນີ້ມາເຈີຊຽນໄກ່ ເພິ່ນວ່າມັນເກີດຍ້ອນຍຸງພະຍາດນີ້ນະ. ມັນຕາຍຍ້ອນຫຍັງ? ໄກ່ປ່ອຍນີ້ຕາຍເບິດ ມັນຍຸງນີ້ແຫຼະກັດຕໍ່ໆກັນແຫຼະ ອ້າຍເອີຍ. ມັນຊິໄປຄິດຍາກກັນເນາະ ກາງມຸ້ງມັນບໍ່ຕາຍ. ຢາມັນກໍກິນທຳມະດາ ບໍ່ໄດ້ ແຕ່ທຳມະດາແຫຼະ ເລື່ອງຢານະ. ອຸດຍຸງ. ອຸດຍຸງແຫຼະ ໄມ້ຍຸງໃກ້ແຫຼະ. ກາງຫົວເສືອໂລດ ສັດແມ່ມັນເລີຍ ສັດເລີຍ. ປະມານ 2 ທິດແລ້ວກໍເຊົາ. ໃຫ້ມັນຕາຍມື້ໃດກໍຫວ່ານປູນມັນ ແລ້ວກໍນ້ຳຫົດນະ ເຮົາເຮັດຊັ້ນແຫຼະ ບໍ່ລອດ. ເຮົາກໍຕາຍໄກ່ປ່ອຍແຫຼະ ແຕ່ວ່າໄກ່ຂັງໄກ່ຫຍັງກໍບໍ່ຕາຍ. ກາງນັ້ນລະເອົາມັນໄປໃສ່ມຸ້ງ ລະປົວມັນ. ບໍ່ ຄັນເຫງົາລະບໍ່ປົວເດ້ ເອົາໂຕເປັນເດ້ ໂຕເປັນເຂົ້າມາເດ້. ຖ້າໂຕເຫງົາ ເຫງົາ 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 ເຮັດມາປົວນະ ໂອ້ ບໍ່ໄດ້ ບໍ່ໄດ້ ບໍ່ປົວ ເອົາຢາໃສ່ແຮ່ງຕາຍໄວ. ແມ່ນວ່າຈັດການເລີຍ. ໂຕຕາຍລະຂ້າ ຂ້າ ຂ້າ ຕົ້ມກິນເລີຍ. ຕົ້ມກໍຕົ້ມແຫຼະ ຖິ້ມກໍຖິ້ມໂລດແຫຼະ. ຈົບ ຈົບໂລດແຫຼະ. ອາກາດຮ້ອນອາກາດຫຍັງບໍ່ກ່ຽວຫວາ? ບໍ່ກ່ຽວ ບໍ່ກ່ຽວ ບໍ່ກ່ຽວ. ໂອ້ ອາກາດຮ້ອນ ມັນຮ້ອນ ມັນບໍ່ໄດ້ກ່ຽວດອກ ວ່າເລື່ອງໄກ່ນະ. ຕາມເຮົາລ້ຽງມາເດ້.